一二三四五六七八九十。 ມາພົບກັບບ່າວວິລະອີກແລ້ວ. ມື້ນີ້ບ່າວວິລະຈະພາທຸກໆຄົນໄປຮຽນພາສາຈີນ ກ່ຽວກັບການນັບເລກ ວ່າພາສາຈີນເຂົາຊິນັບແນວໃດເນາະ. ຖ້າພ້ອມແລ້ວ ໄປຮຽນພ້ອມກັນເລີຍ ໄປ. 一 一 ແປວ່າ ໜຶ່ງ. 二 二 ແປວ່າ ສອງ. 三 三 ແປວ່າ ສາມ. 四 四 ແປວ່າ ສີ່. 五 五 ແປວ່າ ຫ້າ. 六 六 ແປວ່າ ຫົກ. 七 七 ແປວ່າ ເຈັດ. 八 八 ແປວ່າ ແປດ. 九 九 ແປວ່າ ເກົ້າ. 十 十 ແປວ່າ ສິບ. ອ້າວ ແຕ່ 1 ຮອດ 10 ເຮົາກໍຮຽນມາແລ້ວເນາະ ແລະ ຫຼາຍໆຄົນກໍຄົງຈະອ່ານໄດ້ ຂຽນໄດ້ ແຕ່ຍັງບໍ່ທັນຮູ້ວ່າເລກ 11 ເດ້ອ່ານວ່າແນວໃດ ເລກ 12 ເດ້ອ່ານວ່າແນວໃດເນາະ. ເລກ 11 ກໍຄືເອົາເລກ 10 ກັບເລກ 1 ມາບວກກັນເນາະ. ເລກ 10 ເຮົາອ່ານວ່າແນວໃດ? ເລກ 10 ເຮົາອ່ານວ່າ 十 ແມ່ນບໍ່? ເລກ 1 ເຮົາອ່ານວ່າແນວໃດ? ເລກ 1 ເຮົາອ່ານວ່າ 一 ແມ່ນບໍ່? ເຮົາກໍເອົາສອງໂຕນີ້ມາບວກກັນ 十一 ແມ່ນບໍ່? 十一 ແປວ່າເລກ 11 ເນາະ ແປວ່າ 11. 12 12 ກໍຄືກັນ 12 ກໍຄືເອົາເລກ 10 ກັບເລກ 2 ມາບວກກັນ ແມ່ນບໍ່? ເລກ 2 ເຮົາອ່ານວ່າແນວໃດ? ເລກ 2 ເຮົາອ່ານວ່າ 二 ແມ່ນບໍ່? ເຮົາອອກສຽງວ່າ 二 ເຮົາເອົາມາບວກກັນເປັນ 十二 十二 ແປວ່າ 12. ແລະ 13 14 15 16 17 18 19 ຕໍ່ໆໄປກໍຄືເກົ່າເນາະ ເອົາເລກ 10 ມາບວກ ມາບວກ 5 6 7 8 9 10 ຂຶ້ນໄປ. ແລະ 20 ອ່ານວ່າແນວໃດ? 30 40 50 60 70 80 90 100 ຕໍ່ໆໄປອ່ານວ່າແນວໃດ ແມ່ນບໍ່? ເຮົາມາຮຽນກັນຕໍ່ໄປເລີຍ. 二十 二十 ແປວ່າ 20. 三十 三十 ແປວ່າ 30. 四十 四十 ແປວ່າ 40. 五十 五十 ແປວ່າ 50. 六十 六十 ແປວ່າ 60. 七十 七十 ແປວ່າ 70. 八十 八十 ແປວ່າ 80. 九十 九十 ແປວ່າ 90. 一百 一百 ແປວ່າ 100 ຫຼືວ່າ 100. 一万 一万 ແປວ່າ 10000. 十万 十万 ແປວ່າ 100000. 一百万 一百万 ແປວ່າ 1 ລ້ານ. ອ້າວ ສຳລັບການນັບເລກກ່ຽວກັບພາສາຈີນ ເຮົາກໍໄດ້ຮຽນໄປແລ້ວເນາະ. ຖ້າວ່າຜູ້ໃດທີ່ວ່າມັກຮຽນພາສາຈີນ ກໍຢ່າລືມກົດຕິດຕາມ, ກົດໄລ້, ກົດແຊ ເພື່ອວ່າໃຫ້ໝູ່ເພື່ອນໄດ້ຮຽນນຳກັນເນາະ. ເພາະວ່າດຽວນີ້ພາສາຈີນນີ້ສຳຄັນຫຼາຍ. ຖ້າວ່າຜູ້ໃດຢາກໃຫ້ບ່າວວິລະນີ້ເຮັດຄລິບວິດີໂອກ່ຽວກັບຫຍັງ ກະສາມາດຄອມເມັນໄວ້ໃຕ້ຄອມເມັນໄດ້ເນາະ. ຄລິບໜ້າບ່າວວິລະ ຈະມາສອນພາສາຈີນໃໝ່. ແຕ່ຄລິບນີ້ຈົບໄວ້ຢ່າງສ່ຳນີ້ ກະຂໍຂອບອົກຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມຄລິບວິດີໂອຂອງບ່າວວິລະ ກະຂອບໃຈ.